ເພີ່ມດອກໄມ້ ເພີ່ມຕົ້ນໄມ້ເຂົ້າມາຕື່ມ ເຈົ້າ ແລ້ວກໍປັບປຸງບັນດາອັນສັດນີ້ເນາະ ສັດນີ້ເຮົາກໍຊິໄດ້ເພີ່ມສັດບາງປະເພດ ທີ່ເຮົາກຳລັງຂໍອະນຸມັດທາງຂັ້ນເທິງຫັ້ນ ເຮົາຢາກໄດ້ໝີເຂົ້າມານຳເນາະ ແລ້ວກໍອາດຈະມີເປັນປັບປຸງເປັນຟາມເຫັດ ຟາມສວນຜັກຕື່ມ ແລ້ວກໍຈະມີປາປະເພດອື່ນໆເນາະ ແລ້ວກໍຄືຊິນຳມາ ບາງເທື່ອເປັນໄປໄດ້ ເຮົາກຳລັງສຶກສາຢູ່ ເອົາສັດຕ່າງປະເທດເຂົ້າມາ ຄືບັນດາອູດບໍ ຫຼືວ່າໂຕສິງເນາະ ເຈົ້າ ແລ້ວກະໂຕມ້າລາຍ ພວກນີ້ກຳລັງເບິ່ງຢູ່ ແລ້ວກະອັນທີສອງກະເບິ່ງຄວາມຮຽກຮ້ອງຕ້ອງການຂອງປະຊາຊົນ ຫຼືວ່ານັກທ່ອງທ່ຽວວ່າຕ້ອງການເບິ່ງຫຼາຍຈຸດຂຶ້ນອີກບໍ່ຊີ້ ແລະນອກຈາກນັ້ນ ດຽວນີ້ເຮົາກຳລັງຊື້ຍົນ ກໍຢາກຖາມຢູ່ ເຈົ້າ ຊື້ຍົນເກົ່າແລ້ວເດ້ ເຈົ້າ ຍັງບໍ່ທັນໄດ້ມີໂອກາດໄດ້ເຄື່ອນຍ້າຍມາ ຕອນນີ້ ເຈົ້າ ກຳລັງເຮັດສີເນາະ ກໍຄືຊື້ຍົນເກົ່າມາ ເພາະວ່າຫຼາຍທ່ານນີ້ກໍເຄີຍເຫັນແຕ່ຍົນບິນຜ່ານໄປຜ່ານມາ ບໍ່ໄດ້ສຳຜັດເນາະ ແມ້ແຕ່ອ້າຍນ້ອງກຳມະກອນພະນັກງານເຮົາຢູ່ນີ້ ບາງຄົນກໍບໍ່ເຄີຍ 95% ບໍ່ເຄີຍຂີ່ຍົນ ເຮົາກໍເລີຍວ່າຊື້ຍົນອັນນີ້ຮັກສາອະນຸລັກໄວ້ ແລະແຕ່ລະຄົນຫັ້ນສາມາດມາສຳຜັດ ຂຶ້ນເມືອນັ່ງຍົນໄດ້ ຂຶ້ນເມືອເບິ່ງ ລອງຂັບຍົນເບິ່ງ ເຈົ້າ ສາມາດມານາເດຍແລ້ວໄດ້ເປັນກັບຕັນພ້ອມ ໂອ້ໂຫ ເປັນແອໂຮສເຕສນຳກໍໄດ້ ເຈົ້າ ເຈົ້າ ເວົ້າເຖິງແຜນທິດທາງນີ້ກໍຍັງບໍ່ໝົດເທື່ອ ເຈົ້າ ຖ້າເວົ້າແທ້ນີ້ ໂດຍສະເພາະນີ້ເດັກນ້ອຍຈະມາຫຼາຍນີ້ ທ່ານຊິມີວິທີປັບປຸງແນວໃດເພື່ອດຶງດູດໃຫ້ ເຈົ້າ ເດັກນ້ອຍ ນອກຈາກສັດທີ່ວ່າເຂົາມັກຢູ່ແລ້ວ ເຈົ້າ ການເຂົ້າມາແລ້ວກໍບ່ອນມີພັກຜ່ອນ ບ່ອນຫຼິ້ນ ບ່ອນອະນຸບານຫຍັງຕື່ມແດ່? ເຈົ້າ ນອກຈາກນັ້ນເຮົາກໍຈະມີປັບປຸງໂຕອັນສະຖານທີ່ໃນການຮຽນແຕ້ມຮູບບໍ ເຈົ້າ ວາດພາບອີ່ຫຍັງຕ່າງໆບໍ ຫຼືວ່າທາສີຕຸກກະຕາ ອີກບໍ່ດົນນີ້ພວກເຮົາກຳລັງເຮັດສະລອຍນ້ຳ ເຈົ້າ ນະ ສະລອຍນ້ຳກໍສາມາດເດັກນ້ອຍມາຜ່ອນຄາຍ ມາຍ່າງເມື່ອຍແລ້ວສາມາດລອຍນ້ຳໄດ້ ເຈົ້າ ມີສະລອຍນ້ຳສຳລັບເດັກນ້ອຍ ສຳລັບຜູ້ໃຫຍ່ເນາະ ກະເຮົາກະເນັ້ນຄວາມປອດໄພແຫຼະ ບໍ່ຢາກເລິກຫຼາຍ ຫຼືວ່າເຮົາກະຈະມີຄົນເຝົ້າສະລອຍນ້ຳຢູ່ ເຈົ້າ ອັນນີ້ແມ່ນພໍ່ແມ່ກະສະບາຍໃຈໄດ້ເນາະ ເຈົ້າ ແລະອະນາຄົດ ຖ້າວ່າປີນີ້ທັນ ຖ້າບໍ່ທັນປີໜ້ານີ້ ພວກເຮົາຈະມີ ເຮົາໄດ້ຂຸດສ່ວນ 10 ເຮັກຕາທີ່ເຫຼືອເນາະ ເຮົາໄດ້ຂຸດໜອງເກັບນ້ຳໄວ້ ກໍເປັນບ່ອນສະຖານທີ່ຕຶກເບັດ ເຈົ້າ ເປັນບ່ອນສະຖານທີ່ ເຮົາໄດ້ປູກຕົ້ນໝາກພ້າວໄວ້ປະມານ 400-500 ຕົ້ນນະ ປູກຕົ້ນກ້ວຍ ປູກຕົ້ນໝາກໄມ້ໃຫ້ໝາກຢູ່ ຄິດວ່າປະມານ 4-5 ປີຂ້າງໜ້ານີ້ ກໍພວກນີ້ກໍຈະເລີ່ມໃຫ້ໝາກໄມ້ ແລ້ວກໍຈະເປັນບ່ອນສະຖານທີ່ຮົ່ມ ສາມາດເອົາອາຫານມາກິນໄດ້ເນາະ ເພາະວ່າໂຊນທາງເບື້ອງເທິງນີ້ແມ່ນເຮົາບໍ່ໄດ້ເອົາອາຫານ ໃຫ້ອະນຸຍາດເຂົ້າອາຫານເນາະ ເຈົ້າ ແຕ່ວ່າອະນາຄົດທາງລຸ່ມນີ້ ຄອບຄົວສາມາດນຳເອົາອາຫານມາກິນຢູ່ລຸ່ມໄດ້ ເຈົ້າ ເນາະ ກໍມາເບິ່ງສວນສັດ ແລ້ວກໍອອກໄປເອົາອາຫານຢູ່ລົດ ແລ້ວກໍຍ່າງໄປປິກນິກຢູ່ລຸ່ມໄດ້. ໂອ້ ອັນນີ້ກໍເປັນທິດທາງແຜນການຂອງທາງເຈົ້າຂອງນາເດຍຟາມເນາະ. ບັດນີ້ມາຖາມຄວາມຮູ້ສຶກວ່າ ທ່ານບໍ່ໜັກໃຈບໍ່ໃນມາເຮັດການທ່ອງທ່ຽວແບບກະສິກຳນີ້? ເພາະວ່າຫຼາຍບ່ອນບາງເທື່ອກໍເປີດມາແລ້ວ ໄດ້ໄລຍະໜຶ່ງມັນກໍຕາມລະດູການກໍມີບາງບ່ອນເນາະ ເຊັ່ນດອກໄມ້ດອກຫຍັງ ແຕ່ຂອງເຮົານີ້ໝົດປີນີ້ທ່ຽວໄດ້ເລີຍບໍ່? ເຈົ້າ ໂຕນີ້ຄວາມໜັກໃຈກໍມີແນ່ນອນ ເຈົ້າ ເນາະ ເພາະວ່າຄືຫຼາຍຄົນ ພໍ່ແມ່ປະຊາຊົນລາວເຮົານີ້ ຫຼາຍຄົນກໍຍັງບໍ່ທັນເຂົ້າໃຈວ່າຕົ້ນທຶນໃນການ ແມ່ນແຫຼະ ສັດນີ້ນະ ສັດນີ້ມັນຈະຕົ້ນທຶນແພງ ແມ້ແຕ່ມ້າຕ່າງປະເທດນີ້ເຂົ້າມາ ຄັນຊິເວົ້າຊື້ຢູ່ຕ່າງປະເທດ ຊື້ຢູ່ປະເທດໄທຊີ້ກະເປັນ 2-3 ແສນບາດລະໂຕໜຶ່ງ ມ້າຕ່າງປະເທດເນາະ ອັນນີ້ແມ່ນມ້າແຄະເລີຍ ແລະໂຕສັດອື່ນໆຫຼາຍໂຕເຮົານຳເຂົ້າມານີ້ ລາຄາກໍແພງ ແລະການດູແລຮັກສາ ແລະກະອາຫານມັນກໍແພງ. ຊັ້ນເຮົາເອົາ 17,000 ນີ້ຖືວ່າເປັນລາຄາທີ່ຖືກສຸດ. ຖ້າທຽບໃສ່ທາງປະເທດຈີນນີ້ ເຂົາເອົາ ຄັນລັກສະນະຂອງເຮົານີ້ປະມານ 200-300 ຫຼຽນ ເຈົ້າ ປະມານເກືອບ 2-3 ແສນເນາະ ປີ ແຕ່ເຮົາ 17,000 17,000 ນີ້ຄິດໄລ່ເປັນເງິນດອນກໍມີແຕ່ 2 ດອນເນາະ 2 ດອນ ຖືວ່າເປັນການທ່ອງທ່ຽວທີ່ຖືກທີ່ສຸດ. ອາຫານການກິນຢູ່ນີ້ແມ່ນເຮົາຈະບໍ່ເອົາແພງເນາະ ເອີ້ນວ່າຄອບຄົວທຳມະດາ ທຳມະດານີ້ມາທ່ຽວໄດ້ຕະຫຼອດ ທ່ຽວຕະຫຼອດໄດ້. ແຕ່ທີ່ໜັກໃຈໂຕອື່ນຫັ້ນກໍແມ່ນເລື່ອງ ຖະໜົນເຂົ້າມາ ທາງເຂົ້າມານີ້ ເຈົ້າ ເຮົາໄດ້ປັບປຸງເອງ ເຊິ່ງຄ່າໃຊ້ຈ່າຍຫຼາຍເນາະ ພວກເຮົາກໍຖືວ່າເປັນຕົ້ນທຶນຂອງພວກເຮົາເນາະ ຕົ້ນທຶນຂອງພວກເຮົາ ແລ້ວກໍຢາກສະເໜີຫັ້ນລະ. ກໍຢາກຖາມຕົວນີ້ແຫຼະ. ເຈົ້າ ອຳນາດການປົກຄອງ ຫຼືວ່າແຕ່ທາງລັດຖະບານສູນກາງນະຄອນຫຼວງນີ້ ຢາກໃຫ້ມາ ຄືວ່າການສົ່ງເສີມປີທ່ອງທ່ຽວລາວນະ ຢາກໃຫ້ມາສົ່ງເສີມຜູ້ປະກອບການພວກເຮົານີ້. ໂດຍສະເພາະແມ່ນໂຄງລ່າງພື້ນຖານ. ໂຄງລ່າງພື້ນຖານ ເຈົ້າ ແຕ່ຢ່າງໜ້ອຍກໍບໍ່ເຖິງມາຊ່ອຍເປັນເງິນເຮົາກໍໄດ້ ແຕ່ວ່າມາຊ່ອຍເວົ້າກັບປະຊາຊົນຢູ່ອ້ອມຂ້າງອ້ອມແອວຫັ້ນວ່າ ໜຶ່ງ ຊ່ອຍຮັກສາຄວາມສະອາດສະພາບແວດລ້ອມຊ່ອຍກັນ ສອງ ແມ່ນຊ່ອຍຫຍັບຮົ້ວໃຫ້ມັນໃຫຍ່ຂຶ້ນກວ່າເກົ່າ ນະ ໃຫ້ທາງໄປມາສະດວກ ກໍຄື ສະດວກທັງເພິ່ນທັງໂຕເນາະ. ແມ່ນ ແລ້ວເລື່ອງອັນຜູ້ໃດພໍເຮັດໄດ້ ຄອງນ້ຳຢູ່ໜ້າບ້ານຂອງໃຜຂອງມັນຊີ້ນະ ຢາກໃຫ້ພາກລັດມາກະຕຸ້ນຫັ້ນນະ. ຄັນວ່າພາກລັດມາກະຕຸ້ນແທ້ ປະຊາຊົນກໍມີສ່ວນຮ່ວມ ແຕ່ວ່າຄັນແບບຊີ້ນີ້ ເຂົາກໍຈະນິ່ງໃຜນິ່ງມັນ. ເຈົ້າ ແມ່ນແຫຼະ ບໍ່ມີຜູ້ນຳພາ. ເຈົ້າ ບໍ່ມີຜູ້ນຳພາ. ໂຕນີ້ນີ້ຢາກຂໍຄວາມຊ່ວຍເຫຼືອນຳທາງອັນອຳນາດການປົກຄອງ ທາງລັດຖະບານເນາະ ເຈົ້າ ໃຫ້ ແຕ່ຜູ້ປະກອບການການທ່ອງທ່ຽວທີ່ລົງທຶນຂະໜາດນີ້ ພວກເຮົາກໍຖືວ່າເປັນການລົງທຶນທີ່ຫຼາຍເນາະ ຫຼາຍ ລົງທຶນທີ່ຫຼາຍ ແລະ ນອກຈາກນັ້ນທຶນຈຳນວນໜຶ່ງແມ່ນເຮົາເອົາຢືມມາຈາກທະນາຄານ ເປັນຄ່າໃຊ້ຈ່າຍໃນດອກເບ້ຍອີ່ຫຍັງຕ່າງໆ. ຖ້າວ່າທາງພາກລັດບໍ່ສົ່ງເສີມຈິງຈັງນີ້ ຄວາມເປັນໄປໄດ້ຄືທ່ານເວົ້າ ບາງບ່ອນນີ້ກໍເປີດຈຳນວນໜຶ່ງກໍ 3 ເດືອນ 6 ຍຸບໄປ ຕາຍໄປ ເພາະວ່າໜຶ່ງ ຕະຫຼາດກໍໜ້ອຍແລ້ວ. ແມ່ນແຫຼະ. ອັນທີສອງ ລາຍຮັບກໍໜ້ອຍແລ້ວ. ເຈົ້າ ອັນທີສາມ ຕົ້ນທຶນບັດສູງເນາະ. ການບົວລະບັດຮັກສາສັດກໍສູງຄືກັນ. ເຈົ້າ ໂຕນີ້ນີ້ຢາກໃຫ້ມີໜ່ວຍສະເພາະກິດແຫຼະ ສຳລັບປີທ່ອງທ່ຽວລາວນີ້ ໃຫ້ມາຊ່ອຍເຫຼືອແຕ່ລະບ່ອນ ມີອີ່ຫຍັງໃຫ້ຊ່ອຍແບບດ້ວຍຄວາມອີ່ຫຍັງກໍເອີ້ນ ໃກ້ຊິດຕິດແທດ ແລ້ວມາເບິ່ງຕົວໃດເຮົາມີບັນຫາເນາະ. ເຈົ້າ ພໍຊອກຫາທາງອອກນຳກັນເນາະ. ເຈົ້າ ເພື່ອໃດກໍເປັນດຶງດູດນັກທ່ອງທ່ຽວມາເນາະ. ເຈົ້າ ແລ້ວອີກອັນໜຶ່ງກໍຢາກຖາມວ່າ ເຈົ້າ ແລະ ສ່ວນໜຶ່ງເລື່ອງການຕະຫຼາດເນາະ. ເຈົ້າ ທ່ານໂຄສົກ ແມ່ນ ກໍວ່າຊິຖາມ ເຈົ້າ ນັ້ນແຫຼະ. ເລື່ອງການຕະຫຼາດນີ້ຈັ່ງຊີ້ ປາກົດວ່າເຮົາໄດ້ໄປຢາມບັນດາສວນທ່ອງທ່ຽວທີ່ມີຢູ່ໃກ້ໆກັນເນາະ ກໍມີຫຼາຍທ່ານກໍບອກວ່າ ເຂົາເຊີນບັນດາບໍລິສັດທ່ອງທ່ຽວມາຫັ້ນນະ ແຕ່ບໍລິສັດທ່ອງທ່ຽວກໍບໍ່ມາ. ເຈົ້າ ນອກຈາກນັ້ນຫັ້ນ ຖ້າວ່າເປັນໄປໄດ້ແທ້ເນາະ ທາງກະຊວງ ຫຼືວ່າທາງລັດຖະບານນີ້ ຈະຕ້ອງເອີ້ນບໍລິສັດທ່ອງທ່ຽວ ກະຕຸ້ນບໍລິສັດທ່ອງທ່ຽວນີ້ ຈັດແພັກເກັດໃສ່ເນາະ. ເຈົ້າ ຕ້ອງຂຽນບັນດາເມນູ ຫຼືວ່າລາຍການທ່ອງທ່ຽວ ລາຍການທ່ອງທ່ຽວ ທີ່ຟາມແຕ່ລະເປີດນີ້ ແມ່ນ ໃຫ້ບໍລິສັດທ່ອງທ່ຽວນີ້ກະຕຸ້ນເນາະ. ແປວ່າບໍລິສັດທ່ອງທ່ຽວນີ້ຢ່າຂາຍແຕ່ແຫຼ່ງທ່ອງທ່ຽວຕົວເກົ່າ ຕ້ອງຂະຫຍາຍແຫຼ່ງທ່ອງທ່ຽວຕົວໃໝ່ ແລ້ວກະເປັນໜ້າທີ່ຂອງບໍລິສັດທ່ອງທ່ຽວຕ້ອງນຳສະເໜີ. ຖືວ່າແຂກມາບໍ່ມາອີກເລື່ອງໜຶ່ງ ແຕ່ບໍລິສັດທ່ອງທ່ຽວຕ້ອງເປັນ ເອີ້ນວ່າເປັນໜ້າທີ່ຮັບຜິດຊອບ ຈະຕ້ອງນຳສະເໜີ ເຈົ້າ ຊ່ອຍຜູ້ປະກອບການ ຈັດເນາະ ນາເດຍຟາມເຮົາເຂົ້າໃນລາຍການ ລາຍການທ່ອງທ່ຽວ ທີ່ວ່າເໝາະສົມ. ເຈົ້າ ເນາະ. ເຈົ້າ ເພິ່ນມາປະຊຸມມາສຳມະນາ ຫຼືເປີດຫຍັງກ່ຽວກັບກະສິກຳບໍ່ ອີ່ຫຍັງ ເຈົ້າ ຫຼືທ່ອງທ່ຽວ ກໍ ເຈົ້າ ຄວນມາເບິ່ງ ເຈົ້າ ອັນນາເດຍຟາມເຮົາແດ່. ເຈົ້າ ແລ້ວກະນອກຈາກນາເດຍຟາມ ເຮົາກໍເວົ້າເພື່ອຜູ້ອື່ນ ເພື່ອຜູ້ ເຈົ້າ ແມ່ນແຫຼະ ມັນສ່ວນຜູ້ອື່ນກໍມີແບບແຕກຕ່າງກັນໄປ ເຈົ້າ ພວກເຮົາກໍແບບນີ້ ແບບສະໄຕນີ້ນະ ແຕ່ສ່ວນຜູ້ອື່ນກໍມີສະໄຕແບບດອກໄມ້ບໍ່ ແບບຕົບແຕ່ງແນວອື່ນ ກໍຢາກໃຫ້ທາງບໍລິສັດທ່ອງທ່ຽວນີ້ເປັນຂະບວນການນຳສະເໜີ ເປັນເຈົ້າການໃນນຳສະເໜີວ່າ ເມືອງລາວມັນບໍ່ແມ່ນມີແຕ່ວັດພະແກ້ວ ມີແຕ່ອັນອະນຸສາວະລີທາດໄດ໋ ຊັ້ນມີຫຼາຍກວ່າຫັ້ນໄດ໋ຊີ້ນະ ບໍ່ແມ່ນມີແຕ່ວັດຊຽງຂວັນຊີ້ນະ. ອັນເຂົ້າມາເຂົາກໍບໍ່ຢາກມາອີກລະ. ຄັນຊັ້ນຖ້າວ່າເຮົາຊ່ອຍກັນແລ້ວ ກະຕຸ້ນແລ້ວ ທັງເປັນໜ້າທີ່ຮັບຜິດຊອບຂອງບໍລິສັດທ່ອງທ່ຽວແດ່ ແລະ ຂອງສວນແຕ່ລະສວນ ແຕ່ລະຟາມ ແຕ່ລະບ່ອນແຫຼ່ງທ່ອງທ່ຽວນີ້ ກໍຄິດວ່າຊິໄປໄດ້ດີເນາະ. ເຈົ້າ ຮ່ວມມືກັບທາງພາກລັດ ຕ້ອງກະຕຸ້ນແບບເປັນລ່າມເປັນສັນ ແບບເປັນຈິງເປັນຈັງວ່າຊັ້ນຊະ. ບໍ່ແມ່ນກະຕຸ້ນຕັ້ງແຕ່ວ່ານະໂຍບາຍຊື່ໆບໍ່ໄດ້ ຕ້ອງມາໃກ້ຊິດຕິດແທດ ແລ້ວກະໂດຍສະເພາະຮັບຜິດຊອບການທ່ອງທ່ຽວ ອົງການການທ່ອງທ່ຽວນີ້ ຈະຕ້ອງຫາວິທີຊ່ອຍເຫຼືອໃຫ້ຢູ່ລອດ. ຄັນບໍ່ຊັ້ນນີ້ ພວກເຮົາກໍຊິບໍ່ມີ ສະຖານທີ່ທ່ອງທ່ຽວ ບໍ່ມີໃຜມາທ່ຽວນີ້ກໍຄາໄດ໋ເນາະ. ມັນເປົ້າໝາຍໃຫ້ຄົນມາທ່ຽວນີ້ ຢາກວ່າແນວນັ້ນເນາະ. ເຈົ້າ ເອົາ ເວົ້າແທ້ກໍແມ່ນປີນີ້ກໍປີ 2018 ແຫຼະ ປີທ່ອງທ່ຽວ. ຈັ່ງຊັ້ນຫຼາຍບ່ອນກໍໄດ້ມີການປັບປຸງອັນເກົ່າອັນໃໝ່ແດ່ ຄືທ່ານນີ້ກໍຖືວ່າເປັນອັນໃໝ່ເນາະ. ເຈົ້າ ເຮັດແນວໃດກໍເຊີນຊວນ ຢ່າງໜ້ອຍກໍພີ່ນ້ອງຊາວນະຄອນຫຼວງນີ້ກັບຕ່າງແຂວງນີ້ ມານະຄອນຫຼວງວຽງຈັນ ແລ້ວເຊີນເພິ່ນມາແວ່ເບິ່ງ. ເຈົ້າ ສຳລັບມື້ນີ້ເນາະ ໃຫ້ໂອກາດພວກເຮົາໄດ້ນຳສະເໜີສວນ ແລ້ວກໍຂອບໃຈນຳທາງພາກລັດທີ່ ເຈົ້າ ໃຫ້ຄວາມຮ່ວມມື ແລ້ວກະສະໜັບສະໜູນທີ່ຜ່ານມາແລ້ວນະ. ຕໍ່ໄປນີ້ເຮົາກໍຢາກຂໍຄວາມຮ່ວມມືຕື່ມ ການສະໜັບສະໜູນຕື່ມ ແລະ ຂໍເຊີນຊວນພີ່ນ້ອງຊາວລາວທົ່ວປະເທດ ທັງພາຍໃນ ແລະ ຕ່າງປະເທດ ແລ້ວກະເຊີນຊວນນັກທ່ອງທ່ຽວຈາກປະເທດໃກ້ຄຽງ ປະເທດເພື່ອນບ້ານເຮົານີ້ ຊ່ອຍມາທ່ອງທ່ຽວ ມາຢາມເບິ່ງວ່າສວນເປີດໃໝ່ຂອງນາເດຍຟາມນີ້ເປັນຈັ່ງໃດ ແລ້ວກະຊ່ອຍຄວາມບັນເທີງ ແລະ ຊ່ອຍປະຢັດເງິນໃຫ້ນັກທ່ອງທ່ຽວ ບໍ່ບານປາຍ ບໍ່ເຈັບໂຕ ມາແລ້ວຢາກມາອີກເນາະ. ອັນນີ້ມັນຂໍເຊີນເນາະ ວ່າສະຖານທີ່ກໍບໍ່ໄກ ໄກຈາກ ຫ່າງຈາກຕົວເມືອງກໍພຽງແຕ່ 23 ກິໂລແມັດ. ເຈົ້າ. ເຈົ້າ. 2018 ນີ້ ຊິອວຍພອນແນວໃດ? ປີໃໝ່ນີ້ກໍຍັງບໍ່ທັນກາຍໄປຫຼາຍ. ເຈົ້າ. ອວຍພອນຜູ້ມາທ່ອງທ່ຽວ ອວຍພອນປະຊາຊົນເຮົາ ອວຍພອນການນຳເຮົາ. ເຈົ້າ. ກະ 2018 ຍັງໃໝ່ໆນີ້ ຂ້າພະເຈົ້າ ນາເດຍຟາມ ພ້ອມດ້ວຍພະນັກງານທຸກຄົນ ຂໍອວຍພອນໃຫ້ຜູ້ນຳພາກລັດ ແລະກະຊາວລາວທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດ, ມີຄວາມສຸກຫຼາຍໆ ແລະກະຈົ່ງພາກັນສ້າງສາພັດທະນາປະເທດເຮົາໃຫ້ເປັນກ້າວໜ້າຂຶ້ນເລື້ອຍໆ ແລະກະໃຫ້ເປັນຕົວແທນໜຶ່ງຂອງອາຊຽນ ໃນການຮັກສາວັດທະນະທຳ, ຮັກສາຮີດຄອງປະເພນີອັນດີງາມ. ຂໍໃຫ້ພວກເຮົາພ້ອມກັນກ້າວໜ້າ ແລະກະໝັ້ນໃຈວ່າ ຖ້າວ່າພວກເຮົາຮ່ວມມືກັນ ແລະ ພວກເຮົາສະໜັບສະໜູນກັນນີ້ ປະເທດເຮົາຊິຈະເລີນຂຶ້ນຫຼາຍກວ່ານີ້. ເຈົ້າ. ທ່ານຜູ້ຊົມ, ມາຮອດນີ້ລາຍການລົມກັນວັນອາທິດກໍໃກ້ຈະໝົດເວລາແລ້ວ. ຂ້າພະເຈົ້າກໍຂໍຂອບໃຈນຳທ່ານຄຳພັດ ບົວລົມ ແລະ ທ່ານນາງພອນທິບ ບົວລົມເນາະ ເຈົ້າ ທີ່ມາເປີດໂຕກໍວ່າແມ່ນເນາະ ເລື່ອງແຫຼ່ງທ່ອງທ່ຽວນາເດຍຟາມນີ້ ເຈົ້າ ຊຶ່ງເປັນແຫຼ່ງທ່ອງທ່ຽວທີ່ກຳລັງຄົນນິຍົມເລື່ອງທ່ອງທ່ຽວກະສິກຳນີ້. ອີກເທື່ອໜຶ່ງກໍຂໍຂອບໃຈຫຼາຍໆເນາະ. ເຈົ້າ ຂອບໃຈ. ເຈົ້າ ເຈົ້າ. ມາຮອດນີ້ລາຍການລົມກັນວັນອາທິດກໍໝົດເວລາພໍດີ. ພົບກັນໃນອາທິດໜ້າ. ສຳລັບອາທິດນີ້ ສະບາຍດີ.